ສະບາຍດີພໍ່ແມ່ພີ່ນ້ອງ. ຝົນຕົກຊ່ວງນີ້ໄປໃສບໍ່ໄດ້ ເຮັດວຽກຫາກະແລ້ວ. ເທວະດາຮັບສາຍ ສະບາຍດີເຈົ້າ. ຮັລໂຫຼ. ມີຫຍັງສອບຖາມນໍ? ເທວະດາຫວານີ້? ເຈົ້າ ແມ່ນແລ້ວ. ຈັ່ງໃດ ຝົນຄືຕົກແທ້ ນ້ຳຖ້ວມບ້ານຖ້ວມເມືອງໝົດແລ້ວນີ້ ເຈົ້າໄປກວດເບິ່ງດູ. ໂອ້ ຕ້ອງຂໍໂທດຫຼາຍໆເດີອ້າຍ ເພາະວ່າຊ່ວງແລ້ວນີ້ພະອິນລ້າງຕູ້ເຢັນເນາະ. ຫ້ວຍ ລ້າງຕູ້ເຢັນອີ່ຫຍັງໃຊ້ນ້ຳຫຼາຍແທ້ ບໍ່ເຫັນວ່ານ້ຳຖ້ວມໝົດແລ້ວນີ້. ໃຊ້ນ້ຳປະຢັດໄດ້ແມ້ ລ້າງຕູ້ເຢັນກະໄດ້. ບອກເຂົາຄືນເດີ. ໂດຍອ້າຍ ດຽວນ້ອງຊິໂທບອກລາວໃຫ້ເດີ. ໃຈຮ້າຍກວ່າຂ້ອຍ ນ້ຳຖ້ວມບ້ານຖ້ວມເມືອງໝົດແລ້ວ. ເທົ່ານີ້ແຫຼະ. ເຈົ້າ ສຸດທ້າຍນີ້ກໍຂໍຝາກຄວາມຄິດຮອດຄິດເຖິງ ຄວາມເປັນຫ່ວງເປັນໃຍ ໄປເຖິງຜູ້ປະສົບໄພນ້ຳຖ້ວມທາງພາກໃຕ້ເນາະ ແລະກະໝົດທຸກຄົນເລີຍທີ່ວ່າກຳລັງປະສົບໄພນ້ຳຖ້ວມຢູ່ໃນຕອນນີ້. ຂໍໃຫ້ທຸກທ່ານນັ້ນຈົ່ງສູ້ກັບບັນຫາທີ່ເກີດຂຶ້ນ ແລະ ຜ່ານພົ້ນວິກິດອັນໂຫດຮ້າຍໃນຄັ້ງນີ້ໄປຢ່າງປອດໄພໝົດທຸກຄົນ. ຂໍຂອບໃຈເນາະ. ເຖິງຄາວມີໄພ ຄົນລາວບໍ່ເຄີຍຖິ້ມກັນ ເຮົາຄອຍແບ່ງປັນນ້ຳໃຈໃຫ້ກັນສະເໝີ. ສະຖານະການຕອນນີ້ທີ່ເຮົາພົບເຈີ ຮ່ວມແຮງກັນເດີ ຢ່າໄດ້ລ້າງນ້ຳໃຈ. ຂ້ອຍນັ້ນມີເຂົ້າ ເຈົ້ານັ້ນມີປາ ຮີບໂຮມທົ່ວທັງສາທາ ສົ່ງເປັນກຳລັງໃຈ ສົ່ງໃຫ້ພີ່ນ້ອງທີ່ກຳລັງປະສົບໄພ.